ສະຖາບັນຄົ້ນຄວ້າເສດຖະກິດມະຫາພາກ ສະເໜີສອງທາງເລືອກເພື່ອຮັບມືກັບວິກິດການລາຄານ້ຳມັນ ແລະ ສະກັດກັ້ນເງິນເຟີ້. ທ່າມກາງສະພາບລາຄານ້ຳມັນໃນຕະຫຼາດໂລກທີ່ຜັນຜວນຢ່າງຮຸນແຮງ, ສະຖາບັນຄົ້ນຄວ້າເສດຖະກິດມະຫາພາກ ຫຼື MRI ໄດ້ສະເໜີບົດວິເຄາະ ແລະ ຂໍ້ສະເໜີແນະນຳທາງດ້ານນະໂຍບາຍແບບເລັ່ງດ່ວນ ເພື່ອຊ່ວຍລັດຖະບານໃນການຮັກສາສະຖຽນລະພາບທາງດ້ານລາຄາ ແລະ ຫຼຸດຜ່ອນຜົນກະທົບຕໍ່ຄ່າຄອງຊີບຂອງປະຊາຊົນ. ອີງຕາມຂໍ້ມູນຕາມສະຖາບັນຄົ້ນຄວ້າເສດຖະກິດມະຫາພາກ MRI ໃຫ້ຮູ້ວ່າ ໃນໄລຍະປີ 2021 ເຖິງປີ 2025 ການນຳເຂົ້ານ້ຳມັນເຊື້ອໄຟຂອງ ສປປ ລາວ ມີທ່າອ່ຽງເພີ່ມຂຶ້ນເກືອບສອງເທົ່າຕົວ. ໃນນັ້ນ, ນ້ຳມັນກາຊວນກວມສັດສ່ວນສູງເຖິງ 79.7% ຂອງປະລິມານການນຳເຂົ້າທັງໝົດ, ເຊິ່ງເປັນປັດໄຈຫຼັກໃນການຂັບເຄື່ອນຂະແໜງການຂົນສົ່ງ, ກະສິກຳ ແລະ ອຸດສາຫະກຳ. ການຊົມໃຊ້ນ້ຳມັນເຊື້ອໄຟຕໍ່ຫົວຄົນເພີ່ມຂຶ້ນຈາກ 12.3 ລິດ ມາເປັນ 21.6 ລິດຕໍ່ເດືອນ, ສະແດງໃຫ້ເຫັນເຖິງການຂະຫຍາຍຕົວຂອງເສດຖະກິດ, ແຕ່ກໍເຮັດໃຫ້ປະເທດມີຄວາມສ່ຽງສູງຕໍ່ການຜັນຜວນຂອງລາຄາໃນຕະຫຼາດໂລກ. ບົດລາຍງານລະບຸວ່າ ໃນຊ່ວງວັນທີ 25 ກຸມພາ ຫາ 9 ມີນາ 2026 ນີ້, ລາຄານ້ຳມັນນຳເຂົ້າ CIF ໄດ້ປັບຕົວສູງຂຶ້ນເຖິງ 69.1% ສົ່ງຜົນໃຫ້ລາຄາຂາຍຍ່ອຍຢູ່ໜ້າປ້ຳພາຍໃນປະເທດເພີ່ມຂຶ້ນສູງເຖິງ 60.2%. ສະຖານະການດັ່ງກ່າວໄດ້ກາຍເປັນແຮງກົດດັນ ເຮັດໃຫ້ຕົ້ນທຶນການຜະລິດສິນຄ້າ, ການບໍລິການໃນ ສປປ ລາວ ເພີ່ມຂຶ້ນຢ່າງໄວວາ ແລະ ສົ່ງຜົນໂດຍກົງໃຫ້ການຊົມໃຊ້ໃຊ້ຈ່າຍພາຍໃນປະເທດຊະລໍຕົວລົງ. ເພື່ອຮັບມືກັບສະຖານະການດັ່ງກ່າວ, ສະຖາບັນ MRI ໄດ້ສະເໜີສອງທາງເລືອກໃນການແຊກແຊງລາຄາ ເພື່ອຮັກສາອັດຕາເງິນເຟີ້ໃຫ້ຢູ່ໃນລະດັບທີ່ສາມາດຄວບຄຸມໄດ້. ໃນນັ້ນ, ທາງເລືອກທີໜຶ່ງ ການອຸດໜູນລາຄານ້ຳມັນກາຊວນຈາກກອງທຶນນ້ຳມັນເຂົ້າຊ່ວຍໃນລະດັບ 3,000 ກີບຕໍ່ລິດ. ມາດຕະການນີ້ຈະຊ່ວຍຫຼຸດຜ່ອນຜົນກະທົບຕໍ່ອັດຕາເງິນເຟີ້ໃຫ້ຢູ່ໃນລະດັບ 11.8% ໂດຍໃຊ້ງົບປະມານປະມານ 229.9 ຕື້ກີບຕໍ່ 2 ອາທິດ. ສ່ວນທາງເລືອກທີສອງ ຍົກເວັ້ນອາກອນມູນຄ່າເພີ່ມ ຫຼື ແວັດ ສຳລັບແອັດຊັງທຳມະດາ ແລະ ກາຊວນ ແລະ ຍົກເວັ້ນອາກອນຊົມໃຊ້ ພ້ອມການອຸດໜູນ 3,000 ກີບຕໍ່ລິດ ສຳລັບກາຊວນ, ເຊິ່ງສາມາດຈຳກັດຜົນກະທົບຕໍ່ເງິນເຟີ້ໃຫ້ຢູ່ທີ່ 4.9 ຈຸດສ່ວນຮ້ອຍ, ແຕ່ມີຄ່າໃຊ້ປະມານ 695.7 ຕື້ກີບຕໍ່ 2 ອາທິດ. ນອກຈາກມາດຕະການທາງດ້ານການເງິນນີ້ແລ້ວ, MRI ຍັງໄດ້ເນັ້ນໜັກໃຫ້ພາກສ່ວນກ່ຽວຂ້ອງ ແລະ ປະຊາຊົນເພີ່ມທະວີການປະຢັດມັດທະຍັດ, ນຳໃຊ້ນ້ຳມັນຢ່າງມີປະສິດທິພາບສູງຂຶ້ນ ແລະ ຫັນປ່ຽນໄປສູ່ການໃຊ້ພະລັງງານທົດແທນທີ່ມີພາຍໃນປະເທດ ເພື່ອສ້າງຄວາມເຂັ້ມແຂງ ແລະ ຫຼຸດຜ່ອນການເພິ່ງພາການນຳເຂົ້າພະລັງງານຈາກຕ່າງປະເທດໃນໄລຍະຍາວ. ຈະມາເບິ່ງຂໍ້ມູນປ້ຳນ້ຳມັນໃນທົ່ວປະເທດກັນຕື່ມເຈົ້າ. ເຈົ້າ, ສຳລັບທົ່ວປະເທດລາວມີປ້ຳນ້ຳມັນທັງໝົດ 2,538 ແຫ່ງ, ປິດ 1,061 ແຫ່ງ, ເປີດ 1,477 ແຫ່ງ. ສາມແຂວງມີອັດຕາປິດຫຼາຍທີ່ສຸດມີແຂວງຊຽງຂວາງ, ແຂວງວຽງຈັນ ແລະ ແຂວງຫຼວງນ້ຳທາ. ນີ້ຖືວ່າເປັນຂໍ້ມູນຈາກທາງຂ່າວເສດຖະກິດການຄ້າ. ບົດສະຫຼຸບສະຖານະການເປີດປິດປ້ຳນ້ຳມັນໃນທົ່ວປະເທດ, ອີງຕາມຂໍ້ມູນວັນທີ 11 ມີນາ 2026 ໃຫ້ຮູ້ວ່າ ໃນທົ່ວປະເທດມີປ້ຳນ້ຳມັນຈຳນວນທັງໝົດ 2,538 ແຫ່ງ. ໃນນີ້ ປ້ຳທີ່ປິດ 1,061 ແຫ່ງ ແລະ ປ້ຳທີ່ເປີດ 1,477 ແຫ່ງ. ແຂວງທີ່ຄວນເຝົ້າລະວັງມີອັດຕາການປິດສູງມີແຂວງຊຽງຂວາງ ມີການປິດປ້ຳສູງສຸດ ປິດ 121 ແຫ່ງ ຈາກທັງໝົດ 153 ແຫ່ງ, ເປີດພຽງແຕ່ 32 ແຫ່ງເທົ່ານັ້ນ. ສ່ວນວ່າແຂວງວຽງຈັນ ມີອັດຕາການປິດປ້ຳສູງ, ປິດຢູ່ທີ່ 121 ແຫ່ງ ຈາກທັງໝົດ 207 ແຫ່ງ ເປີດພຽງແຕ່ 86 ແຫ່ງ. ສ່ວນແຂວງຫຼວງນ້ຳທາ ໄດ້ຮັບຜົນກະທົບທາງດ້ານການສະໜອງ ປິດທັງໝົດແມ່ນ 83 ແຫ່ງ ຈາກທັງໝົດ 117 ແຫ່ງ ເປີດພຽງ 34 ແຫ່ງ. ສະຖິຕິແຂວງທີ່ມີຈຳນວນປ້ຳຫຼາຍທີ່ສຸດ ອັນດັບຕົ້ນໆແມ່ນ ສະຫວັນນະເຂດ ມີ 279 ແຫ່ງ ເປີດ 227 ແຫ່ງ ປິດ 42 ແຫ່ງ. ແຂວງໄຊຍະບູລີ 254 ແຫ່ງ ເປີດ 174 ແຫ່ງ ປິດ 80 ແຫ່ງ. ແຂວງຈຳປາສັກ 232 ແຫ່ງ ເປີດ 175 ແຫ່ງ ປິດ 57 ແຫ່ງ. ນະຄອນຫຼວງວຽງຈັນ 228 ແຫ່ງ ເປີດ 162 ແຫ່ງ ປິດ 66 ແຫ່ງ. ນອກຈາກນີ້ ທາງແຫຼ່ງຂ່າວເພິ່ນຍັງບອກຕື່ມອີກວ່າ ຖ້າຫາກວ່າພົບເຫັນໃນການສວຍໂອກາດຂຶ້ນລາຄາສິນຄ້າ, ທ່ານສາມາດໂທແຈ້ງສາຍດ່ວນໄດ້ 1510. ຢ້ຳອີກເທື່ອໜຶ່ງເຈົ້າ, ສາຍດ່ວນ 1510 ຈາກກົມການຄ້າພາຍໃນ. ເຈົ້າ, ສຳລັບມື້ນີ້ວັນທີ 12 ມີນາ 2026 ຖືວ່າກໍໄດ້ມີການປັບລົງລາຄານ້ຳມັນທົ່ວປະເທດລາວ ເລີ່ມເວລາ 6 ໂມງ ໃນມື້ວັນທີ 12 ມີນາ 2026. ແອັດຊັງພິເສດແມ່ນ 1,520 ກີບຕໍ່ລິດ, ແອັດຊັງທຳມະດາ 1,820 ກີບຕໍ່ລິດ. ສ່ວນວ່ານ້ຳມັນກາຊວນປັບລົງ 1,300 ກີບຕໍ່ລິດ. ຂໍ້ມູນອ້າງອີງຈາກຂ່າວເສດຖະກິດສັງຄົມ ແມ່ນໄດ້ແຈ້ງປັບລາຄາຂາຍຍ່ອຍນ້ຳມັນເຊື້ອໄຟທຸກຊະນິດລົງ ຄືກັນກັບເຮົາໄດ້ກ່າວມາລາຄາຂ້າງເທິງນັ້ນເອງເຈົ້າທ່ານຜູ້ຊົມ. ນ້ຳມັນເປັນເຫດຫຼືບໍ່? ນອກຈາກທີ່ວ່າລາຄາບໍ່ຢູ່ຄົງທີ່ແລ້ວ, ມີການຂຶ້ນການລົງ ແລະກະໄດ້ຂຶ້ນໄວລົງໄວຢ່າງຈັ່ງຊີ້ນະ, ມັນມີຜົນສະທ້ອນຫຍັງສູ່ການບິນລາວ? ເພາະວ່າການບິນລາວເອງນີ້ກໍໄດ້ປະກາດປັບຂຶ້ນຄ່າທຳນຽມນ້ຳມັນໃໝ່ຈາກ 200,000 ເປັນ 450,000 ກີບ ຍ້ອນຜົນກະທົບລາຄານ້ຳມັນໂລກພຸ່ງສູງຂຶ້ນເຊັ່ນດຽວກັນ. ເຈົ້າ, ການບິນລາວເອງກໍໄດ້ປະກາດເພີ່ມຄ່າທຳນຽມນ້ຳມັນເຊື້ອໄຟ YQ ສຳລັບທັງຖ້ຽວບິນພາຍໃນ ແລະ ຕ່າງປະເທດ, ມີຜົນບັງຄັບໃຊ້ໃນມື້ວັນທີ 11 ມີນາ, ຍ້ອນວ່າລາຄານ້ຳມັນເຊື້ອໄຟທົ່ວໂລກທີ່ເພີ່ມຂຶ້ນຢ່າງຕໍ່ເນື່ອງ ເຮັດໃຫ້ອຸດສາຫະກຳການບິນທົ່ວໂລກນີ້ມີຄວາມເຄັ່ງຕຶງ. ອີງຕາມແຈ້ງການຢ່າງເປັນທາງການລົງໃນວັນທີ 10 ມີນາ, ຜູ້ໂດຍສານພາຍໃນປະເທດຈະເຫັນຄ່າທຳນຽມເພີ່ມຂຶ້ນຈາກ 200,000 ກີບເປັນ 450,000 ກີບ, ປະມານ 9.3 ໂດລາສະຫະລັດ ຫາ 21 ໂດລາສະຫະລັດຕໍ່ປີ, ເຊິ່ງເພີ່ມຂຶ້ນ 125 ເປີເຊັນ. ໃນເສັ້ນທາງສາກົນ, ຄ່າທຳນຽມທົ່ວໄປເພີ່ມຂຶ້ນຈາກ 40 ໂດລາສະຫະລັດ ມາເປັນ 60 ໂດລາສະຫະລັດ. ເສັ້ນທາງສະເພາະຈະມີການປັບປ່ຽນທີ່ສູງຂຶ້ນ. ວຽງຈັນ-ຄຸນໝິງ ແລະ ວຽງຈັນ-ກວາງໂຈ ຈະເພີ່ມຂຶ້ນຈາກ 45 ໂດລາສະຫະລັດ ເປັນ 65 ໂດລາສະຫະລັດ. ໃນຂະນະທີ່ເສັ້ນທາງບິນຈາກວຽງຈັນຫາອິນຊອນ ສ ເກົາຫຼີ ຈະເພີ່ມຂຶ້ນຫຼາຍກວ່າສອງເທົ່າ ຈາກ 30 ໂດລາສະຫະລັດ ມາເປັນ 65 ໂດລາສະຫະລັດ, ມີຜົນບັງຄັບໃຊ້ໃນວັນທີ 25 ມີນາ. ຜູ້ໂດຍສານທີ່ຖືປີ້ທີ່ມີຢູ່ແລ້ວນັ້ນ ແລະ ປ່ຽນວັນທີເດີນທາງຂອງເຂົາເຈົ້າ ຈະຕ້ອງໄດ້ຈ່າຍຄ່າສ່ວນຕ່າງໃນອັດຕາໃໝ່. ເຈົ້າ, ສຳລັບຄ່າທຳນຽມທີ່ໄດ້ຮັບການປັບປຸງ ຖືວ່າຍັງຄົງມີຜົນບັງຄັບໃຊ້ຈົນກວ່າຈະມີການແຈ້ງຕື່ມອີກ. ເຈົ້າ, ທັງໝົດນີ້ເປັນການລາຍງານຈາກທາງຂ່າວເສດຖະກິດສັງຄົມ.